ຮາໂລ ເຈົ້າ ສະບາຍດີ ມາພົບກັນອີກແລ້ວ. ກ່ອນອື່ນຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງ. ມື້ນີ້ຈະພາທ່ານຮູ້ກ່ຽວກັບຢູທູບ ຈະເຮັດແນວໃດເພື່ອບໍ່ໃຫ້ມີໂຄສະນາໃນຂະນະທີ່ຮັບຊົມຄລິບ ແລະ ອັນທີສອງ ຖ້າຫາກທ່ານຢາກອອກຈາກແອັບຢູທູບ ແຕ່ຢາກຈະຮັບຟັງເພງ ຫຼືວ່າຄລິບທີ່ທ່ານຮັບຊົມນັ້ນ ຖ້າວ່າເຮົາອອກຈາກລະບົບ ແຕ່ກໍສາມາດຮັບຟັງໄດ້ເນາະ. ດັ່ງນັ້ນມາຮູ້ກັນເລີຍ. ກ່ອນອື່ນຈິ້ມທີ່ແອັບໂຄຣມ ເຂົ້າຄົ້ນຫາ. ເຊິ່ງຂ້າພະເຈົ້າມີລິງໃຕ້ຄລິບເນາະ ຈະໃຫ້ທ່ານເບິ່ງໄດ້ເນາະ. ແລ້ວຈະເຫັນເປັນສີຂຽວນະ ຈິ້ມໄປເລີຍ. ເອົາ ຖ້າຄາວດຽວນະ ແລ້ວຈະມີຄຳວ່າຍົກເລີກກັບດາວໂຫຼດ ດາວໂຫຼດນະ ແລ້ວມີຍົກເລີກກັບຕົກລົງ ຕົກລົງ. ເອົາ ລໍຖ້າການດາວໂຫຼດເນາະ ໃຫ້ໄດ້ 47.01 ເມກະໄບເນາະ. ເອົາ ລໍຖ້າຄາວດຽວນະ ລໍຖ້າອີກເທື່ອໜຶ່ງເນາະ ໃຫ້ໄດ້ ຖືວ່າຜົນການດາວໂຫຼດສຳເລັດເນາະ. ຈິ້ມໄປທີ່ອີກເທື່ອໜຶ່ງເນາະ ຈະມີຄຳວ່າຍົກເລີກກັບຕິດຕັ້ງເນາະ. ຈິ້ມໄປທີ່ຕິດຕັ້ງເນາະ ແລ້ວເຮົາລໍຖ້າຄາວດຽວເນາະ ແລະ ຕໍ່ໄປເຮົາເບິ່ງໃນແອັບທັງໝົດເນາະ ຖ້າວ່າຕິດຕັ້ງໄດ້ເປັນທີ່ຮຽບຮ້ອຍເນາະ. ຖືວ່າການດາວໂຫຼດເນາະ ຫຼືວ່າຕິດຕັ້ງກໍເປັນທີ່ຮຽບຮ້ອຍເນາະ. ແລະ ເຮົາຈະເຫັນມີສອງຢູທູບເບື້ອງຊ້າຍມືເນາະ ຈະເປັນຢູທູບທີ່ໃຊ້ປົກກະຕິ ຫຼືວ່າເຮົາໃຊ້ທົ່ວໄປເນາະ ແລະ ເບື້ອງຂວາມືເນາະ ຈະເປັນຢູທູບທີ່ເຮົາດາວໂຫຼດໜ້ອຍໜຶ່ງເນາະ. ແລະ ເຮົາຈະເບິ່ງວ່າຄວາມແຕກຕ່າງຂອງທັງສອງເນາະ. ເບິ່ງ ອາດຈະຄລິກທີ່ຢູທູບປົກກະຕິກ່ອນເນາະ. ເຂົ້າແລ້ວເນາະ ແລະ ຢູທູບປົກກະຕິເນາະ ແລະ ເມື່ອເຮົາເບິ່ງຄລິບຕ່າງໆ ຈະມີໂຄສະນາ ແລະ ອອກຈາກລະບົບ ຄລິບດັ່ງກ່າວຈະອອກຈາກລະບົບເຊັ່ນດຽວກັນເນາະ. ແລ້ວເຮົາມາເບິ່ງຄລິບຂອງບ້ານປ່າເນາະ ວ່າຈະເປັນຈັ່ງໃດເນາະ. ແລະ ເມື່ອເຮົາອອກຈາກລະບົບເນາະ ແລ້ວເຮົາຈະເຫັນວ່າຄລິບດັ່ງກ່າວກໍອອກຈາກລະບົບເຊັ່ນດຽວກັນເນາະ. ແລະ ທີນີ້ເຮົາມາເບິ່ງຢູທູບທີ່ເຮົາຕິດຕັ້ງໄວ້ໜຶ່ງວ່າເປັນແນວໃດເນາະ. ຄລິກໄປເລີຍ. ເຮົາຈະເບິ່ງຄລິບຂອງບ້ານປ່າອີກເທື່ອໜຶ່ງເນາະ. ໄປເລີຍ. ທີນີ້ຖ້າວ່າເຮົາຢາກອອກຈາກລະບົບດັ່ງຢູທູບເນາະ ຈະເປັນຈັ່ງໃດເນາະ? ເອົາເນາະ ແລະ ເຮົາຍັງສາມາດຮັບຊົມ ແລະ ຮັບຟັງໄດ້ເນາະ. ດຽວຈະເຂົ້າແອັບອື່ນໆ ເປັນຕົ້ນແມ່ນ ດຽວຈະເຂົ້າເຟສບຸກກໍໄດ້ເນາະ ແລະ ຢູທູບນີ້ແມ່ນບໍ່ມີໂຄສະນາ ແລະ ເວລາເຮົາປິດໜ້າຈໍກໍສາມາດຮັບຟັງ ຫຼືວ່າຄລິບດັ່ງກ່າວເນາະ ໄດ້ເນາະ. ແລ້ວເຮົາຈະອອກຈາກ ແລະ ທ້າຍສຸດນີ້ແມ່ນວິທີປິດໂຄສະນາ ແລະ ອອກຈາກລະບົບຢູທູບ ແຕ່ສາມາດຮັບຟັງເພງໄດ້ເນາະ. ກໍໝົດແຄ່ນີ້ເນາະ. ຖ້າທ່ານໃດເຫັນວ່າມີຜົນປະໂຫຍດເນາະ ຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວທ່ານຈະບໍ່ພາດ.